ບໍ່ມີ ບໍ່ມີຜູ້ເບິ່ງ ຜູ້ເບິ່ງ. ໂອ້ຍ ຕົນມັນງໍທຳໄມເນາະ. ໄກ່ກໍບໍ່ມີອັນເກືອບໍ່ ຈັ່ງຂາຍນະ ຫຼືແບບໃດ? ໄກ່ກໍບໍ່ມີ ໄກ່ກໍບໍ່ມີອັນເກືອ ບັດນີ້ຄົນບໍ່ມີອັນກິນ ຂາຍໄກ່ ຂາຍໄກ່ນັ້ນແຫຼະ ໃຫ້ເຂົາໄປຊື້ເຂົ້າເຈົ້າມາໃຫ້ກິນ. ອໍ ເບິດ. ອໍ ບໍ່ມີຜູ້ເບິ່ງ ບໍ່ມີຜູ້ເບິ່ງຜູ້ດູ ຢູ່ຜູ້ດຽວ. ຂ້ອຍບໍ່ໄດ້ມາແຕ່ດົນພີ່ນ້ອງເອີຍ ຂ້ອຍກໍຮູ້ສຶກຜິດຢູ່ ເຮັດໃຫ້ລາວເປັນແບບນີ້ ຂ້ອຍກໍໄດ້ ຂ້ອຍກໍບໍ່ໄດ້ຕັ້ງໃຈດອກວ່າເຮັດໃຫ້ລາວເປັນແບບນີ້ ແຕ່ວ່າລາວກໍຄົນໂຕຜູ້ດຽວ ບໍ່ມີຜູ້ລ້ຽງຜູ້ເກືອ ບໍ່ມີຜູ້ດູແລ ກໍຄືທາງຜູ້ໃຫຍ່ເພິ່ນຊື້ໄກ່ໃຫ້ລ້ຽງ ລາວກໍຂາຍເບິດພີ່ນ້ອງ ຍ້ອນວ່າບໍ່ມີອັນເກືອໄກ່. ສາເຫດເຂົ້າໃຈຢູ່ດອກ ຕອນນີ້ລາວກໍບໍ່ມີ ມີອັນກິນ ບໍ່ມີກິນອີກ ຄືລາວນະ ເຮັດຫຍັງກໍບໍ່ໄດ້ ໄປໃສກໍບໍ່ເປັນ. ໂອ້ຍ ລາວແຄ້ນຂະໜົມເລີຍພີ່ນ້ອງເອີຍ ບາດ ຢ່າໄຫ້ລຸງໝໍ ຢ່າໄຫ້ ສູ້ໆ ຂ້ອຍກໍບໍ່ໄດ້ປະໄດ້ຖິ້ມ ຂ້ອຍກໍມາຢ້ຽມຢູ່. ຜູ້ອື່ນມາຄືບໍ່ໄຫ້ ເຫັນມາ ຂ້ອຍມາແລ້ວມັນເປັນແນວໃດ ມັນ ເຈົ້າແພງຂ້ອຍບໍ່ດຽວນີ້ ຈັ່ງວ່າເຫັນຂ້ອຍມາແລ້ວໄຫ້? ຂ້ອຍບໍ່ນັ້ນ ເຈົ້າມາແລ້ວກໍຂ້ອຍໄຫ້. ຂ້ອຍມາແລ້ວຄ້ອຍບໍ່? ຄ້ອຍ ຄ້ອຍຄິດໃນໃຈ. ເຈົ້າມາເອົາຂະໜົມມາໃຫ້ກິນມື້ນີ້ແຫຼະ ພໍໄດ້ກິນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ໂດຍ ເປີດພາບກັນຍາມແລງ ຄ່ອຍຄ່ຳລົງແລງ ມື້ນີ້ກໍໄດ້ແວະວຽນມາຢ້ຽມຫາລຸງໝໍກ່ອນເດີ ມື້ນີ້ເນາະພີ່ນ້ອງ. ທາງເຮົາກໍວ່າບໍ່ໄດ້ໄປມາຫາລຸງໝໍຫຼາຍມື້ຫຼາຍເດືອນ ມື້ນີ້ກໍແວະວຽນມາຢ້ຽມເບິ່ງສາກ່ອນ. ມື້ເຊົ້ານີ້ຝົນຕົກພີ່ນ້ອງເອີຍ ບໍ່ໄດ້ໄປທາງໃດເລີຍ ເລີຍສວາຍລະອອກໄປຖ່າຍຄລິບໜ້ອຍໜຶ່ງ ພໍຄ່ຳໆ ກໍເລີຍແວະມາຢ້ຽມເພິ່ນລຸງໝໍ. ມື້ນີ້ກໍໄດ້ ເພິ່ນກິນຈັ່ງໃດ ຢູ່ຈັ່ງໃດ ເປັນຕາຍຮ້າຍດີແນວໃດ ຄົນແຮ່ງພິການຢູ່ເນາະ ຫາກິນບໍ່ໄດ້ ຈັກຊິວ່າແນວໃດລະ ຄັນບໍ່ມາຢ້ຽມກໍໄດ້ພີ່ນ້ອງເອີຍ. ເອົາເນາະ ກ່ອນອື່ນກໍຂໍກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ມາມື້ນີ້ກໍມາຜູ້ດຽວພີ່ນ້ອງເອີຍ ມີໂອກາດເລີຍແວະມາຢ້ຽມເພິ່ນ ເພິ່ນກໍນອນຢູ່ພີ່ນ້ອງ ເພິ່ນບໍ່ທັນຮູ້ໂຕເດ້ນີ້ວ່າເຮົາມາເນາະພີ່ນ້ອງ. ເພິ່ນກໍນອນເຝົ້າເຮືອນເຝົ້າຊານເພິ່ນຄືເກົ່າລະ ຄົນບໍ່ມີບ່ອນໄປ ຄົນຕົວຜູ້ດຽວ ເວົ້າງ່າຍຊະ. ມື້ກ່ອນແຮ່ງເຕັກລາວບໍ່ມີເຮືອນມີຊານ ລາວນອນຢູ່ໂສກຄືຄູ່ມື້ນີ້ ແຮ່ງເຕັກພີ່ນ້ອງ ທຳການທຳງານກໍບໍ່ໄດ້ເຮັດ ຈັກລາວຊິກິນເຂົ້າກິນນ້ຳຫຍັງແລ້ວ ຄົນບໍ່ມີຜູ້ລ້ຽງ ເວົ້າງ່າຍໆຊະ ຄົນໂຕຄົນດຽວ. ໄປພີ່ນ້ອງເອີຍ ເພື່ອບໍ່ເປັນການຊັກຊ້າເສຍເວລາພີ່ນ້ອງ ເຂົ້າໄປເບິ່ງໄປທັກທາຍເພິ່ນກ່ອນ ຖາມຂ່າວຖາມຄາວເພິ່ນເນາະ. ເດຊະນະ ບ່າວວັດກໍມາຈອດລົດໄວ້ໜ້າເຮືອນເພິ່ນນີ້ແຫຼະ. ຄອກໄກ່ຄອກກາຄືວ່າຮ້າງແທ້ນໍບາດນີ້ ໄກ່ກາກໍຄືບໍ່ເຫັນຍ່າງຜ່ານແທ້ແຖວນີ້ພີ່ນ້ອງ ເປັນແນວໃດຄືວ່າຮ້າງເຈເວວຢູ່. ໄປເບິ່ງກ່ອນນາ ຄືວ່າຂີ້ໄກ່ກໍຄືບໍ່ເຫັນມີແລ້ວນີ້ ຄືວ່າແຫ້ງແລ້ງ. ໂອ້ຍ ຄອກໄກ່ ໄປຖາມເພິ່ນກ່ອນ ຄືບໍ່ເຫັນໄກ່ ຫຼືວ່າໄກ່ກະໄປຫາກິນຢູ່ປ່າບໍ່ທັນມາບໍ ຫຼືວ່າແນວໃດ ນີ້ກໍໄດ້ ຖາມເພິ່ນລຸງໝໍກ່ອນ. ອ້າວ ນອນຍັງບໍ່ຕື່ນຢູ່. ໂດຍ ລຸງໝໍ. ໂອ້ ເຮັດວ່າໃດດຽວນີ້ ບໍ່ໄດ້ຕື່ນແຂກແດ່ບໍ່ນີ້? ເອົ້າ ສຳບາຍດີ. ສະບາຍດີ. ໂຢ ໃຫ້ລຸກມາເວົ້ານຳກັນກ່ອນ ລຸກໄດ້ຢູ່ບໍ່ດຽວນີ້? ຮະ ເປັນໃດ ເຫັນຂ້ອຍມາບໍ່ຢາກທັກທາຍ ບໍ່ຢາກດີໃຈແດ່ບໍ່ດຽວນີ້? ດີໃຈຢູ່. ຮະ ດີໃຈຢູ່. ເປັນໃດ ຈະກິນຫຍັງແດ່ແລ້ວມື້ນີ້? ບໍ່ມີແນວກິນ. ບໍ່ມີແນວກິນ. ເປັນໃດ ມີຄົນມາຫາຢູ່ບໍ່? ມີແຕ່ເຂົາວ່າຈ້ອຍມາ. ບ່າວຈ້ອຍມາ. ໂອ້ ເພິ່ນມາວ່າແນວໃດນະ? ເພິ່ນຊື້ຫຍັງມາຕ້ອນ? ບໍ່ມີຫຍັງເລີຍ. ຮະ? ເພິ່ນມາຢ້ຽມຊື່ ໆ ມາຢ້ຽມຊື່ ໆ ມານັ່ງຢູ່ພີ້ນະ ມັນເຫຼື້ອມນີ້. ນັ່ງ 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 ບາດນີ້ ມາຢ້ຽມກໍດີໃຈແລ້ວເນາະ. ບໍ່ໄດ້ດີໃຈຈັກດີ້ ບໍ່ຄືເຮັດໜ້າຄຽດແທ້ ຂ້ອຍມານີ້. ດີໃຈຢູ່. ດີໃຈຢູ່. ຮະ ໄດ້ຂະໜົມມາຕ້ອນສອງກ້ອນ ຂະໜົມໄຂ່ ຫວານໆ. ກິນແລ້ວ. ບໍ່ແລ້ວ ຂ້ອຍບໍ່ໄດ້ຢາກ ຊື້ມາຕ້ອນຊື່ ໆ. ຂ້ອຍແທ້ໆຢາກ. ເຈົ້າຊິກິນເລີຍບໍ່? ກິນຢູ່. ຫຼືວ່າກິນຕອນແລງ? ຢາກຢູ່ ບໍ່ມີແນວກິນ. ເອົາຊະ ກິນກ່ອນຈັ່ງລົມກັນເນາະ ກິນກ່ອນຈັ່ງຖາມຂ່າວເພິ່ນ ພີ່ນ້ອງເອີຍ. ຈັ່ງໃດກໍໄດ້ ຄົນຢູ່ຜູ້ດຽວ ຕົນລາວຢູ່ດອກ ຂ້ອຍກໍໄດ້ ບໍ່ຈັກແນວເຮັດ. ໂອ້ຍ ເນາະ ບ່າວຈ້ອຍມາ. ໃຜແດ່? ບ່າວຊາວນີ້ ບ່າວຫຍັງນີ້ເພິ່ນ ບ່າວວຽງນະບໍ່? ບ່າວວຽງນີ້. ບ່າວແພດນະບໍ່? ບ່າວແພດ. ໂອ້ ເປັນໃດ ຄືເຫັນຂ້ອຍລະໄຫ້ກຶກເຂົ້າແລ້ວບໍ່ໄດ້ນີ້? ເປັນໃດຊະ ໄກ່ກາ ຄືບໍ່ເຫັນຜ່ານມາແຖວນີ້? ຮະ? ໄກ່ກໍບໍ່ມີແນວກິນ ຄົນກໍບໍ່ມີແນວກິນ. ຮະ? ໄກ່ກໍບໍ່ມີແນວກິນ. ເວົ້າວັນໃດນີ້ ໄກ່ບໍ່ມີແນວກິນ ບໍ່ໄດ້ໄປໃສ. ໄກ່ກໍບໍ່ມີເງິນເກີ ຄົນກໍບໍ່ມີເງິນກິນ. ຂ້ອຍ ຄົນອື່ນມາຂ້ອຍບໍ່ບອກ ເຈົ້າມາແລ້ວຂ້ອຍບອກ ບໍ່ໄດ້ ຂ້ອຍຢ້ານເພິ່ນຮ້າຍ. ຂ້ອຍຂາຍກິນນີ້ແຫຼະ ຂາຍຊື້ກິນອັນນີ້ແຫຼະ. ໄກ່ນະຂາຍເບິດແລ້ວ. ຂາຍ ບໍ່ມີກິນ ເຮັດຫຍັງບໍ່ເປັນ. ອ້າວ ພີ່ນ້ອງໃນບ້ານນະ ໄກ່ນະຂາຍເບິດແລ້ວ. ສາເຫດຈັ່ງຂາຍນະ ມັນເປັນແນວໃດ? ເວົ້າໃຫ້ຟັງໜ່ອຍກວ່າ. ບໍ່ມີແນວກິນ ບໍ່ມີເຂົ້າກິນ. ເຈົ້ານະບໍ່ມີເຂົ້າກິນ. ບໍ່ມີຜູ້ເບິ່ງ ຜູ້ເບິ່ງ. ໂອ້ຍ ຕົນລຸງໝໍທຳໄມພີ່ນ້ອງ. ໄກ່ກໍບໍ່ມີອັນເກືອບໍ່ ຈັ່ງຂາຍນະ ຫຼືແບບໃດ? ໄກ່ກໍບໍ່ມີ ໄກ່ກໍບໍ່ມີອັນເກືອ ບາດນີ້ຄົນບໍ່ມີອັນກິນ ຂາຍໄກ່ ຂາຍໄກ່ນັ້ນແຫຼະ ໃຫ້ເຂົາໄປຊື້ເຂົ້າເຈົ້າມາໃຫ້ກິນ. ອໍ ເບິດ. ບໍ່ມີຜູ້ເບິ່ງ ບໍ່ມີຜູ້ເບິ່ງຜູ້ດູ ຢູ່ຜູ້ດຽວ. ຂ້ອຍບໍ່ໄດ້ມາແຕ່ດົນພີ່ນ້ອງເອີຍ ຂ້ອຍກໍຮູ້ສຶກຜິດຢູ່ ເຮັດໃຫ້ລາວເປັນແບບນີ້ ຂ້ອຍກໍໄດ້ ຂ້ອຍກໍບໍ່ໄດ້ຕັ້ງໃຈດອກວ່າເຮັດໃຫ້ລາວເປັນແບບນີ້ ແຕ່ວ່າລາວກໍຄົນໂຕຜູ້ດຽວ ບໍ່ມີຜູ້ລ້ຽງຜູ້ເກືອ ບໍ່ມີຜູ້ດູແລ ກໍຄືທາງຜູ້ໃຫຍ່ເພິ່ນຊື້ໄກ່ໃຫ້ລ້ຽງ ລາວກໍຂາຍເບິດພີ່ນ້ອງ ຍ້ອນວ່າບໍ່ມີອັນເກືອໄກ່. ສາເຫດເຂົ້າໃຈຢູ່ດອກ ຕອນນີ້ລາວກໍບໍ່ມີ ມີຫຍັງກິນ ບໍ່ມີກິນອີກ ລາວນະ ເຮັດຫຍັງກໍບໍ່ໄດ້ ໄປໃສກໍບໍ່ເປັນ. ໂອ້ຍ ລາວແຄ້ນຂະໜົມເລີຍພີ່ນ້ອງເອີຍ ບາດ ຢ່າໄຫ້ລຸງໝໍ ຢ່າໄຫ້ ສູ້ໆ ຂ້ອຍກໍບໍ່ໄດ້ປະໄດ້ຖິ້ມ ຂ້ອຍກໍມາຢ້ຽມຢູ່. ຜູ້ອື່ນມາຄືບໍ່ໄຫ້ ເຫັນມາ ຂ້ອຍມາແລ້ວມັນເປັນແນວໃດ? ມັນ ເຈົ້າແພງຂ້ອຍບໍ່ດຽວນີ້? ຈັ່ງວ່າເຫັນຂ້ອຍມາແລ້ວໄຫ້. ຂ້ອຍບໍ່ນັ້ນ ເຈົ້າມາແລ້ວກໍຂ້ອຍໄຫ້. ຂ້ອຍມາແລ້ວຄ້ອຍບໍ່? ຄ້ອຍ ຄ້ອຍຄິດໃນໃຈ. ເຈົ້າມາເອົາຂະໜົມມາໃຫ້ກິນມື້ນີ້ແຫຼະ ພໍໄດ້ກິນ. ມື້ນີ້ແຕ່ເຊົ້າເພິ່ນຍັງບໍ່ທັນໄດ້ນັ້ນໃດ ນອນພຸ້ນເດ ໃຜຊິເຈັບພີ້ກໍເຈັບຄໍບໍ່ມີ. ເກີດຄົນຊາດນີ້ຍາກ. ຂ້ອຍກໍບໍ່ຈັກຄວາມຊິເຮັດແລ້ວລຸງໝໍເອີຍ ຂ້ອຍກໍໄດ້ ຄັນມີເງິນແບບວ່າຜູ້ໃຫຍ່ເພິ່ນເນາະ ຢາກຊ່ອຍເຫຼືອ ສົ່ງມາປະໄວ້ນຳບ່າວບອດນີ້ ຮອດເວລາຊື້ແລ້ວເພິ່ນໃຊ້ໃຫ້ມາຊື້ໃຫ້ ອັນນີ້ໄດ້ຢູ່. ເຮັດມັນບໍ່ເປັນ ໄປໃສກໍບໍ່ໄດ້ ຈັກຊິເຮັດຈັ່ງໃດຈັ່ງວ່າ. ຄົນເຮົາມັນ ເອົາອີກຮອບສອງ ໃຫ້ອີກຮອບສອງ ວ່າຄັນບໍ່ມີບ່ອນຢູ່ ວ່ານີ້ມັນຢູ່ເຊົາພໍໄດ້ນອນແລ້ວ ມັນກິນບໍ່ມີ ໄດ້ໄປບໍ່ໄດ້ບາດນີ້. ມັນຢູ່ບ່ອນເຊົານະມີແລ້ວ ມັນໄປບໍ່ໄດ້ບາດນີ້ ໄປບໍ່ໄດ້ ຫາບໍ່ເປັນບາດນີ້. ບໍ່ມີໃຜເບິ່ງໃຜຄອຍເລີຍ. ເວົ້າຢ່າງໜຶ່ງກໍເປັນຕາອີ່ຕົນລາວອີ່ຫຼີໄດ໋ພີ່ນ້ອງ ຄອຍຮຽງ ອ້າຍນ້ອງກໍຢູ່ສ່ວນອ້າຍນ້ອງ ອ້າຍນ້ອງເພິ່ນກໍ ອ້າຍນ້ອງກໍແຈກເຂົ້າໄດ້ວ່າ ຜູ້ດຽວກໍເສຍໄປກໍແຈກເຂົ້ານະ. ແລ້ວບໍ່ມີໃຜລຸກໄປແລ ບັດໄປເບິ່ງບັດນີ້. ເຫັນໃຈລາວຢູ່ດອກພີ່ນ້ອງເອີຍ. ຂ້ອຍມາແລ້ວລາວໄຫ້ ຜູ້ອື່ນກໍລາວກໍບໍ່ໄດ້ໄຫ້ ຂ້ອຍກໍເບິ່ງຢູ່ຄລິບອັນທາງທີມງານມາ ກໍບ່າວຈ້ອຍ ພໍ່ລູກແຝດມາກໍວ່າລາວບໍ່ໄດ້ໄຫ້ ຖາມວ່າທີມບ່າວຈ້ອຍ ບ່າວຈ້ອຍເຂົ້າມາກ່ອນ ກໍຖາມວ່າໄກ່ ເຈົ້າບອກເພິ່ນວ່າໄກ່ບໍ່ຢູ່ບໍ ເຈົ້າວ່າ. ບໍ່ຢູ່ ຂ້ອຍວ່າຂ້ອຍຢ້ານເພິ່ນຮ້າຍ ຂ້ອຍເຮົາຈຳເປັນຈະມາ ແລ້ວຂ້ອຍບອກ ມັນບໍ່ມີກິນ ໄກ່ກໍບໍ່ມີກິນ ອັນນີ້ ເຈົ້າລະຂາຍ ຂາຍຊື້ເຂົ້າກິນ. ຂາຍຊື້ເຂົ້າກິນກັບຊື້ຢາມາກິນ ນີ້ລະຢາອັນນີ້. ຄິດຫຍັງບໍ່ອອກ ບອກບໍ່ໄດ້ລະ ຄິດເຫັນແຕ່ໄກ່ສ່ວນທີ່ມີຫັ້ນບໍ? ສ່ວນທີ່ມີຫັ້ນ ບໍ່ໄດ້ມີຫຍັງ ເຫັນແຕ່ໄກ່ຫັ້ນ. ບໍ່ ໄກ່ກໍຄັນລ້ຽງແລ້ວມີອັນເກືອ ມັນກໍຊິແຜ່ພັນຢູ່ເນາະ. ຊິແຜ່ຢູ່. ຄັນມີຜູ້ແບບວ່າຊື້ມາໃຫ້ລ້ຽງ ຄອກກໍມີແລ້ວ ລະມີຜູ້ຮັບອັນຊື້ເຂົ້າໃຫ້ແຕ່ລະເດືອນລະເດືອນ ເຮົາກຳນົດວ່າເດືອນລະສອບ ເອົາເຂົ້າເປືອກເນາະ. ເດືອນລະສອງສອບ ແບບນີ້ໄດ້ຢູ່ ນີ້ແຫຼະ. ເຈົ້ານັ້ນມາ ໂອ້ຍ ຂ້ອຍກໍໄປວຽກທາງອື່ນເຮີ້ຍ ແມ່ນຊິ ໂອ້ຍ ຊິລຸງໝໍກໍໄດ້ ໂອ້ຍ ເປັນຫວັດເປັນໄອ ແມ່ນຂ້ອຍນານມາແລ້ວຊິໄຫ້ໂລດ ຂ້ອຍກໍມີວຽກທາງອື່ນແຫຼະ. ໂອ້ຍ ຕາຍອັນນີ້ແລ້ວຂໍ ໂອ້ຍ ລຸງໝໍເອີຍ ນະ ແພງບໍ່? ແພງຄືເກົ່າຫັ້ນລະ ຂ້ອຍກໍບໍ່ປະບໍ່ຖິ້ມດອກ ຂ້ອຍກໍຊື້ຂະໜົມມາເດ້ ເຈົ້າກໍໄດ້ກິນແລ້ວ. ເອົາກິນກໍບໍ່ມີ ມີຫຍັງກໍບໍ່ມີ ເຮັດໄດ້ກໍບໍ່ມີ ມັນເຮັດບໍ່ໄດ້ ມັນໄປບໍ່ເປັນບັດນີ້ ຢູ່ຜູ້ດຽວບັດນີ້ ໂອ້ຍ. ມັນຊິຕາຍກໍແມ່ນຕາຍຖິ້ມເນາະ ຈົ່ມຫາຂ້ອຍຢູ່ບໍ? ຕາຍກໍຊິຕາຍແນວນີ້ ເຮັດຕາຍ ເປັນກໍເປັນແນວນີ້ນະ ບໍ່ມີໃຜມາໃກ້ມາທັບ. ພໍ່ແມ່ເສຍມາແລ້ວເປັນໄປບໍ່ດີ ຢູ່ຜູ້ດຽວແບບນີ້. ຜູ້ອື່ນມາກໍທຳມະດາບໍ? ເຈົ້າກໍບໍ່ໄດ້ໄຫ້? ບໍ່. ເຫັນຂ້ອຍມາແລ້ວຂ້ອຍເນາະ ຂ້ອຍມາກໍມາຊື່ ມາຖາມ ມາເວົ້າຊື່ ເຈົ້າມາເຈົ້າເອົາຂະໜົມມາໃຫ້ ຂ້ອຍກໍດີໃຈຢູ່ ຂ້ອຍກໍເປັນແບບນີ້ແລ້ວ ຊີວິດຂ້ອຍນີ້ເປັນແບບນີ້. ບໍ່ໄຫ້ ບໍ່ໄຫ້ ໃຫຍ່ແລ້ວໃຜຊິໄຫ້ສູ້ແລ້ວເນາະ. ຄົນເຮົາຄັນຍັງມີຊີວິດຢູ່ ເຖິງຊິເຮັດຫຍັງບໍ່ໄດ້ ກໍມັນຢາກທ້ອງປາກທ້ອງພັດເນາະ. ມັນເຮັດຫຍັງບໍ່ໄດ້ ມັນວ່າແນວນີ້. ເອົາອີກຮອບສອງ. ເຮົາກໍບໍ່ຈັກແນວເຮັດ ຂ້ອຍກໍຄືວ່າລະລຸງໝໍເອີຍ ເຮົານີ້ຄູ່ມື້ນີ້ ເຂົາບອດນີ້ກໍໜັກຢູ່ໃດ໋ ຊີວິດຂ້ອຍກໍໜັກຢູ່ບ່ອນທີ່ວ່າ ຫາເງິນ ຫາເງິນ ເງິນເດືອນອອກ ຈວດໄປຜ່ອນລົດໂຕເອງ ແທບຊິບໍ່ໄດ້ໃຊ້ຈັກກີບຄູ່ມື້ນີ້. ໃຄຢູ່ ເຈົ້າຍັງວ່າຫາວ່ານັ້ນ ເຈົ້າກໍໄປໄດ້ ເວົ້າພື້ນ ເອົາເວົ້າພື້ນຊີວິດຫັ້ນນະ ຂ້ອຍກໍດີ້ນລົນຫາເງິນ ເງິນເດືອນອອກແຕ່ລະເດືອນ ເງິນເດືອນປຶບ ວັນທີ 1 ຜ່ອນລົດ ຫາວັນທີ 7 ເນາະ ເຂົາອະນຸໂລມໃຫ້ວັນທີ 1 ຮອດວັນທີ 7 ນະ. ກໍເອົາໄປຜ່ອນລົດແລ້ວ ເຫຼືອເອົາເງິນໄດ້ໃຊ້ໃຊ້ ບາດນີ້ເຮົາໄປຫາເງິນທາງດຽວ ເມຍກໍບໍ່ໄດ້ຂາຍເຄື່ອງນະ ລຸງໝໍກໍເຫັນໃຈເຮົາແດ່ ນີ້ກໍໄດ້ ເຮົາກໍດີ້ນລົນລຸງໝໍເອີຍ ຂ້ອຍກໍບໍ່ຈັກແນວເຮັດ ຂ້ອຍກໍບໍ່ໄດ້ປະບໍ່ໄດ້ຖິ້ມດອກ ຄືວັນນີ້ລະມາ ຂ້ອຍກໍຖືຂະໜົມມາຕ້ອນ ມາຢ້ຽມກໍໄດ້ ຂ້ອຍກໍຄິດເຫັນຢູ່ ໄປທາງໃດກໍໄດ້ ຈັກມື້ຊິໄປຢ້ຽມລຸງໝໍຢູ່ ວ່າງໆໄປຢ້ຽມລຸງໝໍ ຂ້ອຍຄິດຢູ່ດອກ. ນອນຢູ່ນີ້ນະ ແຕ່ລະມື້ກໍຢູ່ນີ້ ນອນນີ້ ນອນຢູ່ໃສຄືມື້ໃນບໍ່? ນອນຢູ່ໃນ. ນອນແນວໃດຄືຮອດ ຍາມຮ້ອນແລ້ວ ອອກມາເດີ ມັນຮ້ອນແລ້ວ ມານອນຢູ່ ອອກມາພີ້ບັດ ບໍ່ມີຜູ້ປູບ່ອນຢູ່ ມານອນໄດ້ ນອນໄປ. ໃຊ້ໜຸ່ມລັນລະ ໜຸ່ມລັນມາກໍໃຊ້ມັນ ຮ້ອນ. ໄປ ພໍໄດ້ເຮັດ. ຢາກມີເງິນຫຼາຍໆເດ້ລຸງໝໍເອີຍ ດູແລເຈົ້າກໍໄດ້ ບໍ່ເບິດດອກ ເດືອນລະ 100 ຫຼຽນເນາະ. ໃຜມີເງິນຫຼາຍໆ ສືບທອດຊີວິດສາມເຈົ້າເບິດບຸນ. ໂດຍ ໂດຍ ໂດຍ. ສົມມຸດປີໜຶ່ງ 12 ເດືອນກໍເບິດແຕ່ 1,000 ເນາະ. ສົມມຸດລ້ຽງເດືອນລະ 100 ເນາະ ລ້ຽງເຂົ້າລ້ຽງນ້ຳອາຫານເຈົ້າ ລອດຕາຍໄດ້ຊ່ຳນັ້ນເນາະ. ໂດຍ. ອັນນີ້ຄິດຫຍັງ ບໍ່ມີເງິນກິນລະຂາຍໄກ່ກິນ. ຂາຍ. ແຕ່ມີໄດ້ຜູ້ເວົ້ານີ້ເນາະ ຊາວບ້ານເມືອງກໍເວົ້າອີກແຫຼະ ເອົາຫຍັງມາກໍຂາຍ ເອົາຫຍັງມາກໍຂາຍແຫຼະເນາະ. ເຂົາເວົ້າແລ້ວ ລາວບໍ່ມີ ລາວກໍຂາຍແລ້ວ ເຂົາກໍລາງຄົນເພິ່ນເວົ້າຈັ່ງນັ້ນນະ ຕາມເບິ່ງນະ ຜູ້ມອບກໍຈັກນ້ອຍຈັກໃຫຍ່ຈັກເທົ່າໃດ ເອົາເຂົ້າມາໃຫ້ ຜູ້ຫວັງດີກໍມີ ຜູ້ຊັງກໍມີ. ບໍ່ເຫຼືອໂຕໄກ່ດຽວນີ້ເນາະ. ເຮັດຈັ່ງໃດຊັ້ນເນາະ ມັນໄວ້ກໍບໍ່ມີອັນເກືອມັນ. ບໍ່ມີອັນເກືອ ໄວ້ກໍດີ. ຄົນກໍບໍ່ມີອັນກິນຄືກັນ. ບໍ່ມີອັນກິນ ມັນຊິໄປທາງໃດກໍບໍ່ໄປ ບາດນີ້ເນາະ ບໍ່ຈັກແນວເຮັດ. ອ່ະ ລຸງໝໍ ສູ້ຕໍ່ໄປ ແລ້ວຂ້ອຍກໍຊິແວະວຽນມາຢ້ຽມຢູ່ດອກ. ເຂົ້າກິນບໍ່ໄດ້ມີຈັກເມັດບໍ່ເລີຍນີ້ ໃນ ນັ້ນ ມີກໍຍັງບໍ່ຫຼາຍ. ກິນໃຫ້ກັບຫັ້ນແຫຼະຕິ. ແລ້ວບໍ່ໄດ້ມີໃຜເຂົ້າມາເລີຍເນາະ. ບໍ່ມີໃຜມາໃກ້ໃດ ເອົາມາມື້ນີ້ກໍມາກັບມື້ ມາບໍ່ໄດ້ເອົາຫຍັງມາໃຫ້ໄດ້ ຂະໜົມກະເດັດກໍບໍ່ໄດ້ໃຫ້ໄດ້ ມາຊື່ກໍບໍ່ຕິບໍ່ທານດອກ ອັນນີ້ມາຫາຢ້ຽມກັນແດ່. ມາຄິດຄອຍແຍງຊື່ເນາະ. ກໍບໍ່ຕິເຈົ້າດອກ ລຸງໝໍເອີຍ ຄອຍແຍງກໍໄດ້ ມັນແນວຄອຍ. ຢູ່ນີ້ແຫຼະຜູ້ດຽວ. ບໍ່ໄດ້ລົງວັດລົງວາບໍ່ຊະ ຄຸມື້ນີ້ເພິ່ນບໍ່ໄດ້ເຮັດງານ? ລົງ ລົງກໍໄປແນວນັ້ນແຫຼະ ລົງກໍໄດ້ ລົງກໍຂຶ້ນມາ. ເທື່ອໄດ້ເທື່ອບໍ່ ບໍ່ ອາຫານ. ເທື່ອໄດ້ເພິ່ນມາ ເພິ່ນໃຫ້ໄດ້ກິນ ເພິ່ນບໍ່ໃຫ້ກໍບໍ່ໄດ້ກິນ. ແລ້ວເວົ້າຫຍັງກໍບໍ່ເວົ້າແລ້ວ ເຮົາເຮັດຫຍັງບໍ່ໄດ້. ເຮົາເຮັດຫຍັງບໍ່ໄດ້ ໄປເຮັດກໍບໍ່ເປັນ ຢູ່ເພິ່ນໃຫ້ກິນ ກິນ ໃຫ້ບໍ່ໃຫ້ກິນ ຈຳເປັນ ນອນຢູ່ວັນນີ້ນະ ຢູ່ວັນນີ້. ມັນກໍຍັງລັກບໍ່ໄດ້ ມັນແຂງເລີຍອະ. ເມື່ອຍນຳເດ້ເນາະລຸງໝໍ. ນອນຜູ້ດຽວ ໄຫ້ຜູ້ດຽວນີ້. ບໍ່ໄດ້ມີໃຜມາຢ້ຽມມາຄອຍ. ບໍ່ ບໍ່ມີໃຜມາໃກ້ ບໍ່ມີໃຜເອີ້ນໃຜຄອຍ. ຢູ່ຜູ້ດຽວ ພີ່ນ້ອງກໍບໍ່ຄອຍອີກເນາະ ຫຼືເພິ່ນມາຢ້ຽມຢູ່ບໍ່? ບໍ່ ເອົາ ກໍລອງ ຜູ້ນັ້ນກໍໂຊຄືກັນ. ຮະ? ຜູ້ນັ້ນກໍໂຊຄືກັນ. ໄປຈັກແນວເຮັດ ຂ້ອຍກໍໄດ້. ໂອ້ຍ ລຸງໝໍເອີຍ ມີແຕ່ວ່າຝາກຝັງນຳຜູ້ຫຼັກຜູ້ໃຫຍ່ ຜູ້ເພິ່ນໃຈບຸນຫັ້ນແຫຼ້ວ ລຸງໝໍເອີຍ ຊ່ວຍເຫຼືອຊີວິດເຈົ້າກໍໄດ້. ຖ້າເພິ່ນບໍ່ເບິ່ງຂ້ອຍກໍຄືເຫັນນີ້ລະ ລຸງໝໍເອີຍ. ອັນກິນນີ້ກະບໍ່ມີ ອັນກິນກໍດີ ບໍ່ມີ ລະໄປບໍ່ໄດ້ ລະໄປບໍ່ເປັນ. ໃຜຈະໜຶ້ງເຂົ້າໜຶ້ງນ້ຳ ຄັນສົມມຸດວ່າອັນນັ້ນນະ ລຸງລັນມາບໍ່? ເອີ ມາຢູ່. ມັນແນ່ໜຶ້ງ ເຊົ້ານີ້ມັນກໍມາໜຶ້ງ. ເອົາ ສູ້ໆ ລຸງໝໍເອີຍ ໃຜຊິຈັກແນວເຮັດ ຂ້ອຍກໍໄດ້. ເຮັດໄດ້ ຫ້ອງນ້ຳຫ້ອງໃນສະດວກຢູ່. ສູ້ໄປລຸງໝໍ ບໍ່ຈັກແນວແລ້ວ ຂ້ອຍກໍໄດ້ເນາະ. ກົດຄຳຊິເຮັດ ຊິວ່າແນວໃດລະພີ່ນ້ອງ. ມາພໍ້ລຸງໝໍ ລາວເຫັນບ່າວບອດ ລາວກໍໄຫ້ໂກກໂລດ ລາວຈັກເປັນແນວໃດ ຄອຍງຽງ ບໍ່ເຂົ້າໃຈນຳລາວ ຄອຍນຳຊີວິດເນາະລຸງໝໍ. ຊີວິດນີ້ແຫຼະ ສູ້ມານີ້ກໍຫຼາຍເດືອນແລ້ວ. ຂ້ອຍກໍບໍ່ໄດ້ມາຫຼາຍມື້ເຕີບເນາະ ເປັນເດືອນແລ້ວມາ 2 ເດືອນແລ້ວມາ. ເຕີບພີ່ນ້ອງເອີຍ ໄປເລາະເບິ່ງຮອບໆ. ນີ້ແຫຼະ ລາວກໍໄດ້ ເຮືອນລຸງໝໍຫຼັງນີ້ FC ຜູ້ເຂົ້າມາໃໝ່ເພິ່ນອາດຊິບໍ່ຮູ້ເດີ ເຮືອນຫຼັງນີ້ນະ ບ່າວບອດເຮັດເອງກັບມືເດ້ນີ້ ພີ່ນ້ອງເອີຍ ເຮືອນຫຼັງນີ້ ເຮັດກັບລຸງວຽງ ເຮັດຊ່ອຍເຫຼືອລຸງໝໍ ພີ່ນ້ອງເອີຍ. ລາວພິການ ລາວໄປເຮັດການເຮັດງານບໍ່ໄດ້. ຊິວ່າແນວໃດລະພີ່ນ້ອງເອີຍ ໝໍລາວກໍຮ້ອງໄຫ້ ລາວບໍ່ຈັກແນວເຮັດ ຢູ່ຜູ້ດຽວລາວວ່າ ແນວກິນກັບເຂົ້າກໍບໍ່ມີລາວວ່າ. ມັນເບິດ ບໍ່ແມ່ນວ່າບໍ່ມີດອກ ມັນຫຼາຍອັນຫຼາຍຢ່າງປະສົມປະສານກັນ ເລີຍກໍເຮັດບໍ່ນ້ຳຕາຂຶ້ນ. ເອົ້າ ພີ່ນ້ອງເອີຍ ຄລິບນີ້ກະຊິບໍ່ມີຫຍັງຫຼາຍ ຍືດຍາວພໍສົມຄວນແລ້ວ. ທາງບ່າວບອດເອງກໍຊິໄດ້ຈົບຄລິບລົງກ່ອນ ມັນຄ່ຳແລ້ວເນາະ. ຕະ ພີ່ນ້ອງ ເອົາ ໂອເຄ ຝາກພີ່ນ້ອງ FC ເປັນກຳລັງໃຈ ກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ພ້ອມເດີ ພີ່ນ້ອງເດີເນາະ. ສະບາຍດີ ຄລິບໜ້າຈະພົບພໍ້ກັນໃໝ່ ພີ່ນ້ອງເອີຍ. ຖ້າເກີດວ່າທ່ານໃດສົນໃຈ ຢາກຊ່ອຍເຫຼືອລຸງໝໍ ຫຼືວ່າບໍ່ຢາກຊ່ອຍ ກໍແລ້ວແຕ່ FC ພິຈາລະນາ ບໍ່ໃຫ້ຄຽດໃຫ້ດ່າກັນ ລົງຄລິບກໍໄດ້ ພີ່ນ້ອງເອີຍ. ມັນບໍ່ຄັກ ມັນເສຍຄວາມຮູ້ສຶກ ຄັນດ່າລະຄັນກຽດກັນ. ເອົາ ໂອເຄ ບາດນີ້.